ສະບາຍດີນ້ອງໆນັກຮຽນໝົດທຸກຄົນ. ມື້ນີ້ອາຈານເກັ່ງເອງກໍຖືໂອກາດໃນການມາແນະນຳເປັນແນວທາງໃນການຮຽນຮູ້ກ່ຽວກັບ verb to be ໂດຍສະເພາະແມ່ນການນຳໃຊ້. ສຳລັບອາຈານເອງ ວິທີການນີ້ເຊື່ອແນ່ວ່າຈະເປັນການເຂົ້າໃຈງ່າຍ ໃນການຈື່ກໍດີ ໃນການເຂົ້າໃຈໂຄງປະກອບສ້າງຂອງ verb to be ກໍດີເນາະ. ຄື verb to be ຢູ່ໃນນີ້ແມ່ນເຮົາຈະໄດ້ມາຮຽນຮູ້ກ່ຽວກັບກາລະປັດຈຸບັນ ມີ is am are ເນາະ ເປັນຢູ່ຄືແມ່ນ. ໂອເຄ ມາເລີ່ມເລີຍ. I am a student. I am a student. ຂ້ອຍເປັນນັກຮຽນ. You are a teacher. You are a teacher. ເຈົ້າເປັນອາຈານ. We are farmers. We are farmers. ພວກເຮົາເປັນຊາວນາ. They are soldiers. They are soldiers. ພວກເຂົາເປັນທະຫານ. He is a doctor. He is a doctor. ລາວເປັນທ່ານໝໍ. She is a nurse. She is a nurse. ນາງເປັນພະຍາບານ. It is a table. It is a table. ໂອເຄ ສຳລັບຕົວຢ່າງທີ່ອາຈານໄດ້ພາອ່ານ ແລະກະພາແປນີ້ເນາະ ນັກຮຽນສາມາດປ່ຽນຄຳສັບທາງທ້າຍ ຄືຕົວຢ່າງຄຳວ່າ student, teacher, farmer ຫຍັງ ຄຳສັບພວກນີ້ມາສາມາດສະຫຼັບກັນໄດ້. ອັນນັ້ນກໍອີງຕາມຄວາມເໝາະສົມອີກບາດໜຶ່ງເນາະ. ຄືຢູ່ໃນນີ້ມັນຈະແຈກ verb ໄປໃນໂຕເນາະ ແລ້ວກໍເຮັດໃຫ້ເຮົາແປໄດ້ ເຂົ້າໃຈ ຈື່ງ່າຍເນາະ. ປະໂຫຍກໝົດນີ້ ທັງເຈັດປະໂຫຍກນີ້ ເອີ້ນວ່າປະໂຫຍກບອກເລົ່າ. ຮຽນແບບງ່າຍໆເນາະ. ສ່ວນວ່າບົດຮຽນອັນອື່ນ ຫຼືບົດຮຽນຕໍ່ໄປຈະເປັນແນວໃດນັ້ນ ກໍຂໍໃຫ້ຜູ້ທີ່ສົນໃຈຕິດຕາມອາຈານໃນຄັ້ງຕໍ່ໄປ. ຂໍຂອບໃຈ.